ນ ຊິຮອດໂມງໄປເຮັດວຽກແລ້ວ. ໂດຍແມ່. ອ້າຍແພງຕາ ເຮົາບໍ່ຢາກໄປ. ເປັນຫຍັງກຸ້ງນາງ? ເຮົາເຈັບທ້ອງ ເຮົາຢາກນອນ. ອ້າຍຊິຂໍແມ່ໃຫ້ເດີ ເຂົ້າໄປນອນໃນເຮືອນຖ້າໄວ້ ອ້າຍຊິເຮັດເອງ. ໂດຍອ້າຍ. ຂ້ອຍຈະໄປວຽກແລ້ວໃດ ແຮ່ງຟ້າວໄປສົ່ງເຄື່ອງໃຫ້ເຂົານີ້. ເອີ້ນເດັກນ້ອຍມາໄວ. ມາແລ້ວ ມາແລ້ວ. ພໍ່ ມື້ນີ້ມີແຕ່ເຮົາເດີ ກຸ້ງນາງມັນເຈັບທ້ອງ ມັນຂໍພັກຜ່ອນກ່ອນ. ບໍ່ໄດ້ ໄປເອີ້ນມັນມາ. ອີກຸ້ງນາງນຳຕັ້ງຂີ້ຄ້ານໃດ. ຢ່າມັນເທາະ ຂ້ອຍຟ້າວ. ມຶງ ຂ້ອຍຈະໄປນຳມັນເອງ. ອີນີ້ມັນຕັ້ງຫຍັງກໍຊໍອີນີ້ນະ. ອີກຸ້ງນາງ ກຸ້ງນາງ ອີກຸ້ງນາງ ມຶງຮີບລຸກໄປຂາຍຂະໜົມດຽວນີ້. ມຶງຕັ້ງຂີ້ຄ້ານອີນີ້ນະ. ແມ່ ເຮົາເຈັບທ້ອງ. ມຶງຊິມາເຈັບທ້ອງຢູ່ໃດ? ຮີບໄປ ພໍ່ມຶງຟ້າວຫັ້ນນະ. ໄປ. ອ້າຍແພງຕາ ມື້ນີ້ເຮົາບໍ່ໄດ້ຂາຍເລີຍ ພໍ່ກັບແມ່ຊິບໍ່ຕີພວກເຮົາຫວາ? ຕອນນີ້ເຮົາກໍຫິວເຂົ້າແລ້ວ. ອົດທົນເອົາເດີ ຂາຍໄດ້ອີກຈັກໜ້ອຍແລ້ວອ້າຍຊິຊື້ເຂົ້າໃຫ້ກິນເດີ. ໂດຍອ້າຍ. ມີແຕ່ແນວແຊບໆ ເຮົາຊິກິນຫຍັງດີເນາະ? ເບິ່ງດູ ເອົາຫຍັງດີ? ມີແຕ່ເມນູເປັນຕາແຊບເນາະ ຫຼືວ່າເຮົາເອົາຕຳຕ່ອນບໍ່ເພິ່ນ? ບໍ່ໄດ້ກິນດົນລະ ຄຶດຢາກ. ໂອເຄ ກໍໄດ້ຕຳຕ່ອນເນາະ. ໂອເຄ. ແຊບເນາະ. ໂອເຄເດ້ເນາະ ລົດຊາດ ລົດຊາດກໍໂອເຄ. ເພິ່ນເບິ່ງແມ່ເດັກນ້ອຍສອງຄົນນີ້ ມື້ວານນີ້ກໍເຫັນຢູ່ຮ້ານອາຫານ ມື້ນີ້ມາເຫັນຢູ່ນີ້ອີກລະ. ແມ່ນ. ຄືວ່າມາໄກແທ້ລະ? ມາໄກແບບນີ້ຫັ້ນ ສົງໄສມີຄົນມາຮັບມາສົ່ງເລີຍຫັ້ນ. ຜ່ານມາກໍເຄີຍເຫັນຢູ່ເດ້. ເຮົາກໍຄິດຄືໂຕ. ເອື້ອຍ ຊື້ຂະໜົມຊ່ວຍເຮົາແດ່. ເອົ້າ ພໍແຕ່ເວົ້າສຸດ ມາພີ້ລະເດ. ຊື້ຊ່ວຍເຮົາແດ່ເອື້ອຍ ແຕ່ເຊົ້າມາເຮົາກັບນ້ອງຍັງບໍ່ທັນໄດ້ກິນເຂົ້າເທື່ອ. ແມ່ນຊະບໍ? ຄັນເອື້ອຍຊື້ຊ່ວຍລະຖາມຫຍັງໄດ້ບໍ່? ໄດ້ ເອື້ອຍຢາກຖາມຫຍັງ? ເອົ້າ ເອື້ອຍໃຫ້ໝົດເລີຍ. ເອື້ອຍຢາກຖາມວ່ານ້ອງມານີ້ຫັ້ນມາແນວໃດ? ແລ້ວພໍ່ແມ່ເດຢູ່ໃສ? ແມ່ນໃຜມາສົ່ງ? ອີ່ພໍ່ມາສົ່ງ. ວ່າ ພໍ່ແທ້ໆນີ້ຫວາ? ແມ່ນແລ້ວ. ພໍ່ແທ້ໆວ່າຊັ້ນ. ເຕັມໃຈມາບໍ່ ຫຼືວ່າຖືກບັງຄັບມາ? ບໍ່ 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 ພວກຫຼານເຕັມໃຈມາເອງ ບໍ່ໄດ້ຖືກບັງຄັບມາ. ບໍ່ໄດ້ຖືກບັງຄັບມາ. ຂອບໃຈເດີເອື້ອຍ ເຮົາໄປກ່ອນ. ດຽວໆ ຢ່າຟ້າວເທື່ອ. ຫຼານມີຫຍັງບອກພວກເອື້ອຍໄດ້ເດີ ເອື້ອຍຊິບໍ່ບອກໃຜດອກ. ແມ່ນໆ ບອກໄດ້ເດີ ບໍ່ຕ້ອງຢ້ານ. ຄືວ່າຫຼານກັບນ້ອງກໍບໍ່ຢາກມາຂາຍເຄື່ອງແບບນີ້ດອກ ມັນເມື່ອຍ ແລະກໍຢາກນອນ. ແຕ່ອີ່ພໍ່ອີ່ແມ່ບອກໃຫ້ຫາເງິນຊ່ວຍເພິ່ນ ບໍ່ຈັ່ງຊັ້ນເພິ່ນຊິຕີຊິດ່າພວກຫຼານ. ຕາອີ່ຕົນເນາະ. ແລ້ວພໍ່ແມ່ພວກໂຕເຮັດວຽກຫຍັງ ຄືວ່າໃຫ້ພວກໂຕມາຫາເງິນຊ່ວຍຕັ້ງແຕ່ຍັງນ້ອຍປານນີ້? ພໍ່ເຮົາຮັບຈ້າງແກ່ເຄື່ອງ, ມື້ໃດລາວບໍ່ໄດ້ໄປວຽກ ລາວກໍເລົ່າຂີ້ໄກ່. ສ່ວນແມ່ເຮົາຫຼິ້ນໄພ້ຢູ່ເຮືອນໝົດມື້. ຖ້າລາວໄດ້ເງິນ ລາວກໍບໍ່ດ່າບໍ່ຕີ, ແຕ່ຖ້າລາວເສຍເງິນ ລາວຕ້ອງດ່າຕ້ອງຕີພວກຫຼານໂລດ. ຕາຍຕົນ ແລ້ວພວກຫຼານມາຫາເງິນ ກັບບ້ານດຶກດື່ນທ່ຽງຄືນປານນີ້ ມື້ອື່ນຕື່ນເຊົ້າກໍໄປໂຮງຮຽນທັນຢູ່ຫວາ? ຫຼານບໍ່ໄດ້ຮຽນໜັງສື, ຫຼານກໍຢາກຮຽນໜັງສືຄືໝູ່, ແຕ່ອີ່ພໍ່ອີ່ແມ່ວ່າບໍ່ມີເງິນສົ່ງພວກຫຼານຮຽນ ແລະ ໃຫ້ພວກຫຼານຫາເງິນຊ່ວຍເພິ່ນ, ບໍ່ຈັ່ງຊັ້ນເພິ່ນຊິດ່າຊິຕີພວກຫຼານ. ຕາຍຕົນ ເປັນຕາອີ່ຕົນເນາະ. ໂອ້ຍ ບໍ່ໄດ້ຮຽນໜັງສືອີກ, ບໍ່ໄດ້ຮຽນໜັງສືແຖມຍັງມາຂາຍເຄື່ອງແຕ່ຍັງນ້ອຍອີກ. ໂອ້ຍເນາະ ພໍ່ແມ່ແບບນີ້ກໍຍັງມີເສີຍເນາະ. ນັ້ນແຫຼະ ແມ່ນແລ້ວວ່າ. ບ້ານຫຼານຢູ່ໃສບອກໄດ້ບໍ່? ມື້ໜ້າຊິຊື້ຂະໜົມໄປໃຫ້ກິນ. ໂດຍ. ໃຈແກ້ວ ໃຈແກ້ວ. ຫຶ? ແມ່ນເພິ່ນຄິດຫຍັງຢູ່ເດ ຄືໃຈລອຍແທ້? ໂອ້ຍ ກໍຄິດເລື່ອງອັນເດັກນ້ອຍສອງຄົນມື້ວານນີ້ຫັ້ນເດ. ເຮົາຢາກຮູ້ວ່າຄວາມຈິງມັນເປັນແນວໃດແທ້ຫັ້ນນະ. ເຮົາລະຢາກຊ່ວຍເຂົາເຈົ້າ, ຢາກໃຫ້ເຂົາເຈົ້າໄດ້ຮຽນໜັງສືຄືເດັກນ້ອຍຄົນອື່ນຫັ້ນນະ. ເວົ້າແທ້ເດ, ເຂົາກໍອີ່ຕົນເດັກນ້ອຍສອງຄົນນີ້ຄືກັນເດ. ບໍ່ຄິດເນາະວ່າພໍ່ແມ່ແທ້ໆຂອງໂຕເອງຊິເຮັດແບບນີ້ກັບລູກໂຕເອງໄດ້ຫັ້ນນະ. ເຮົາຄິດວ່າຊິຊອກຫາວິທີຊ່ວຍເຂົາເຈົ້າກ່ອນ. ແລ້ວເຮົາຊິຊ່ວຍເຂົາເຈົ້າແນວໃດ? ເຮົາຄົນນອກເດ. ໂອ້ຍ ກະແມ່ນຢູ່ ເຮົາຄົນນອກ, ແຕ່ວ່າຖ້າຫາກອັນພໍ່ແມ່ເຂົາເຈົ້າຫັ້ນນະ ເຮັດບໍ່ຖືກບໍ່ຕ້ອງ ຫຼືວ່າບໍ່ເໝາະສົມ, ເຮົາກະສາມາດຊ່ວຍເຂົາເຈົ້າໄດ້ຄືກັນ. ແລ້ວເຮົາຊິຊ່ວຍເຂົາເຈົ້າແນວໃດກ່ອນລະເພິ່ນວ່າ? ກ່ອນອື່ນນີ້ເຮົາກະຕ້ອງໄປລົງເກັບກຳຂໍ້ມູນກ່ອນ, ບ່ອນອັນບ້ານທີ່ເຂົາເຈົ້າອາໄສຢູ່ຫັ້ນນະ, ຖາມນຳເຂົາເຈົ້າຢູ່ບ້ານໃກ້ເຮືອນຄຽງຫັ້ນວ່າເປັນແນວໃດ, ແລ້ວເຮົາກໍຈັ່ງຄ່ອຍຊອກຫາວິທີຕໍ່ໄປ. ເພິ່ນວ່າແນວໃດ? ໂຕວ່າແນວໃດ ເຮົາກໍວ່າແນວນັ້ນລະ. ສະບາຍດີ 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 ເຈົ້າ. ອັນ ນ້ອງຊື່ໃຈແກ້ວເດີ, ອັນນີ້ດາວເງິນໝູ່ຂອງນ້ອງ. ພໍດີອັນພວກເຮົາຫັ້ນມາຈາກສະພາທະນາຍຄວາມເນາະ, ເລີຍວ່າຢາກມາຂໍສອບຖາມຂໍ້ມູນກ່ຽວກັບສະພາບຄອບຄົວທີ່ວ່າຢູ່ໃກ້ຄຽງບ້ານປ້ານີ້ຫັ້ນນະ, ພໍເປັນໄປໄດ້ບໍ່? ໂອ້ ໄດ້ລະບໍ? ເຮືອນຫຼັງໃດເນາະ? ໂດຍ ຫຼັງນັ້ນເດ. ເອີ ໄປ ຊັ້ນເຊີນໄປນັ່ງກ່ອນ. ໂດຍ ໂດຍ ອັນ ພໍດີພວກນ້ອງສອງຄົນຫັ້ນເນາະ ຢາກມາສອບຖາມກ່ຽວກັບອັນເດັກນ້ອຍສອງຄົນທີ່ວ່າຢູ່ເຮືອນຫຼັງນັ້ນຫັ້ນນະ ແມ່ນລູກຂອງສອງຜົວເມຍນັ້ນແທ້ບໍ່ເນາະ ຫຼືວ່າແນວໃດນະ? ໂອ້ ເລື່ອງມັນເປັນແນວນີ້ເນາະ, ອີນ້ອຍໆຫັ້ນລະແມ່ນລູກສອງຜົວເມຍເຂົາເຈົ້າຫັ້ນລະເນາະ. ແຕ່ບັກອ້າຍຫັ້ນລະແມ່ນເປັນລູກຕິດມານຳພໍ່ເນາະ. ແຕ່ບັກອ້າຍຫັ້ນກໍຮັກນ້ອງຂອງມັນໃດ໋, ຮັກປານນ້ອງແທ້ໆຂອງມັນພຸ້ນລະເນາະ. ໂອ້ ແມ່ນຫວາປ້າ? ລາວກໍຮູ້ຄວາມເນາະ, ລາວກໍເຮັດວຽກເຮືອນວຽກຊານເນາະ, ເອົານ້ອງຊ່ວຍພໍ່ແມ່ຫາເງິນ. ປານນັ້ນພໍ່ແມ່ຂອງມັນກໍຍັງບໍ່ຮັກເນາະ. ບາງມື້ພໍ່ມັນໄປຕີໄກ່ເນາະ, ລາວກໍເມົາມາ, ເມຍກໍໄປຫຼິ້ນໄພ້ເນາະ, ເສຍເງິນມາ ກໍມາຕີມັນ ຮ້າຍມັນ. ລູກໆກໍເປັນບ່ອນລະບາຍອາລົມ, ມັນເຮັດຫຍັງບໍ່ໄດ້ໃຈເນາະ ກໍຕີມັນສາລະພັດ. ປ້າເຫັນແລ້ວກໍອີ່ດູຕົນເຂົາ, ເຮັດປານບໍ່ແມ່ນລູກຂອງຕົນເນາະ. ແລ້ວກໍປ້າກໍເປັນຄົນນອກເນາະ, ໄດ້ແຕ່ອີ່ດູຕົນສົງສານສອງອ້າຍນ້ອງຫັ້ນແຫຼະເນາະ. ແຕ່ວ່າພວກລູກຢາກຮູ້ຊິໄປເຮັດຫຍັງລະ? ທີ່ພວກເຮົາຢາກຮູ້ຂໍ້ມູນ ກໍຍ້ອນຢາກຮູ້ຄວາມຈິງ ເພື່ອຈະໄດ້ຫາວິທີຊ່ວຍເຫຼືອ ແລະ ປົກປ້ອງເຂົາເຈົ້າເນາະ ໃຫ້ໄດ້ຮັບໂອກາດທີ່ຄວນຈະໄດ້ຮັບ ຄືກັບເດັກນ້ອຍຄົນອື່ນຢູ່ໃນສັງຄົມຫັ້ນນາ. ໂອ້ ແມ່ນຫວາ. ໂອ້ ອັນໃດຊ່ວຍໄດ້ກໍຊ່ວຍເຂົາແດ່ເນາະ, ອີ່ຕົນເຂົາເນາະ. ເຈົ້າ ຄັນຊັ້ນກໍຂອບໃຈປ້າແວວຫຼາຍໆເດີ. ເຈົ້າ ເຈົ້າ ບໍ່ເປັນຫຍັງ. ຂອບໃຈຫຼາຍໆເດີ. ບໍ່ເປັນຫຍັງເຈົ້າ. ສະບາຍດີ ເຈົ້າ ສະບາຍດີ ເຊີນນັ່ງ. ເຈົ້າ ຂອບໃຈ. ນ້ອງ ຊື່ໃຈແກ້ວເດີ ອັນນີ້ແມ່ນດາວເງິນໝູ່ຂອງນ້ອງເນາະ. ມື້ນີ້ພວກນ້ອງທັງສອງຄົນມີຈຸດປະສົງມາສະເໜີຕໍ່ອົງການປົກຄອງບ້ານ ກ່ຽວກັບບັນຫາການໃຊ້ແຮງງານເດັກເນາະ ຊື່ວ່າການທຳຮ້າຍຮ່າງກາຍ ແລະກະການຈຳກັດການມີສ່ວນຮ່ວມຂອງເດັກໃນສັງຄົມພ້ອມເຈົ້າ. ເປັນແນວໃດ ເວົ້າມາເບິ່ງດູ. ພໍດີວ່າພວກນ້ອງເນາະ ໄດ້ເຫັນອັນເດັກນ້ອຍສອງຄົນເນາະ ທີ່ວ່າເປັນລູກຂອງທ້າວພັນ ແລະກະນາງກ້ອນຄຳຫັ້ນ ທີ່ວ່າອາໄສຢູ່ບ້ານນີ້ຫັ້ນ ມີການກະທຳທີ່ເປັນການລະເມີດກົດໝາຍວ່າດ້ວຍການປົກປ້ອງສິດຜົນປະໂຫຍດຂອງເດັກ ເນື່ອງຈາກວ່າຄອບຄົວນີ້ຫັ້ນໄດ້ໃຊ້ແຮງງານລູກຂອງຕົນເອງຫັ້ນເກີນຂອບເຂດ. ເຂົາເຈົ້າສອງຄົນຫັ້ນໄປຂາຍເຄື່ອງຕາມສະຖານທີ່ ຮ້ານບັນເທີງຕ່າງໆເນາະ ຕາມຮ້ານອາຫານຕ່າງໆ ເດິກດື່ນທ່ຽງຄືນກໍບໍ່ໄດ້ຫຼັບບໍ່ໄດ້ນອນ ແລະຍັງບໍ່ໃຫ້ເດັກນ້ອຍສອງຄົນຫັ້ນໄດ້ຮຽນໜັງສືນຳອີກເນາະ. ນອກຈາກນັ້ນ ສອງຜົວເມຍນີ້ກໍຍັງຕິດການພະນັນນຳອີກ. ຖ້າວ່າມື້ໃດຫຼິ້ນໄພ້ເສຍເງິນ ຫຼືວ່າຕີໄກ່ເສຍ ກໍຈະທຸບຕີເດັກນ້ອຍທັງສອງຄົນນຳອີກ. ມັນແມ່ນຄວາມຈິງຫວາ? ເຈົ້າ ແມ່ນ. ເພາະວ່າພວກນ້ອງເອງເນາະ ກໍໄດ້ລົງໄປເກັບກຳຂໍ້ມູນຢູ່ນຳບ້ານເນາະ ແລ້ວກໍເກັບກຳຂໍ້ມູນນຳເດັກນ້ອຍສອງຄົນຫັ້ນ ຊຶ່ງວ່າກໍໄດ້ສອບຖາມຫັ້ນແຫຼະວ່າມີພໍ່ແມ່ມີພຶດຕິກຳແບບນັ້ນແທ້ບໍ່ເນາະ ແລະໄດ້ໄປຖາມກັບອັນນ່າ ຄົນຢູ່ບ້ານໃກ້ເຮືອນຄຽງຫັ້ນເນາະ ເພິ່ນກໍວ່າ ໂອ້ ເຫັນຄອບຄົວນີ້ມີພຶດຕິກຳແບບນີ້ແທ້ຕໍ່ກັບລູກຂອງຕົນເອງເນາະ. ໂອ້ ຄັນເປັນແນວນັ້ນ ທາງບ້ານກໍຊິໄດ້ເຮັດບົດບັນທຶກໄວ້ເນາະ. ເຈົ້າ ເຈົ້າ. ເຮັດບົດບັນທຶກແລ້ວກໍຊິໄດ້ເຊີນທັງສອງຜົວເມຍຫັ້ນມາສອບຖາມເບິ່ງກ່ອນ. ເຈົ້າ ເຈົ້າ. ຖ້າເປັນຄືຄຳເວົ້າຂອງພວກເຈົ້າແທ້ຫັ້ນ ຄົງຈະໄດ້ຮ້ອງມາສຶກສາອົບຮົມຜູ້ກ່ຽວ ແລະກໍ ເຈົ້າ ດຳເນີນຕາມຂັ້ນຕອນເນາະ. ເຈົ້າ ເຈົ້າ. ຄັນຊັ້ນກໍລົບກວນຝາກນາຍບ້ານຕື່ມເນາະ ຊ່ວຍເປັນຫູເປັນຕາ ແລ້ວກໍຊ່ວຍເບິ່ງແຍງກັນຕື່ມ. ເຈົ້າ ເຈົ້າ ເຈົ້າ. ຂອບໃຈເດີ. ຂອບໃຈຫຼາຍໆ. ອີງຕາມຄຳຮ້ອງທີ່ອົງການປົກຄອງບ້ານໄດ້ສະເໜີມາເນາະ ແລະ ຈາກການເລົ່າເຫດການໃຫ້ຟັງຕ່າງໆນີ້ແລ້ວເນາະ ທາງພວກເຮົາໄດ້ຮີບຮ້ອນຄົ້ນຄວ້າຄຳຮ້ອງ ແລະ ຕົກລົງໃຫ້ການຊ່ວຍເຫຼືອໂດຍດ່ວນ ເພື່ອໃຫ້ສະພາທະນາຍຄວາມ ຫຼື ການຈັດຕັ້ງທີ່ກ່ຽວຂ້ອງ ແຕ່ງຕັ້ງທະນາຍຄວາມ ຫຼື ລັດຖະກອນ ໃຫ້ເປັນຜູ້ຕາງໜ້າ ເພື່ອໃຫ້ການຊ່ວຍເຫຼືອທາງດ້ານກົດໝາຍໃຫ້ແກ່ເດັກນ້ອຍທັງສອງໂດຍໄວ. ຂໍຂອບໃຈ. ເຈົ້າ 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 ກັບກ່ອນ. ເຈົ້າ. ສະບາຍດີບັນດາທ່ານ ພາກສ່ວນທີ່ກ່ຽວຂ້ອງ ພ້ອມດ້ວຍພໍ່ແມ່ຂອງເດັກ. ຈຸດປະສົງຂອງພວກທ່ານມາມື້ນີ້ ກໍເພື່ອສຶກສາອົບຮົມທ້າວພັນ ແລະ ນາງກ້ອນຄຳ ຜູ້ເປັນພໍ່ເປັນແມ່ຂອງທ້າວແພງຕາ ແລະ ນາງກຸ້ງນາງ ໂດຍອີງຕາມຄຳສະເໜີໃນຄັ້ງວັນທີ 26 ມັງກອນ 2026 ກ່ຽວກັບການໃຊ້ແຮງງານເດັກ ກໍຄືການໃຊ້ແຮງງານເກີນຂອບເຂດ ໃຫ້ເດັກໄປຂາຍເຄື່ອງຕາມສະຖານບັນເທີງຈົນເດິກດື່ນທ່ຽງຄືນ. ນອກນັ້ນ ບໍ່ໃຫ້ເດັກເຂົາເຈົ້າໄປຮຽນໜັງສື ແລະ ບາງຄັ້ງກໍທຸບຕີເດັກເກີນກວ່າເຫດ. ສະນັ້ນ ຈຶ່ງຖາມທ້າວພັນ ແລະ ນາງກ້ອນຄຳ, ສິ່ງທີ່ນາຍບ້ານເວົ້າມາເມື່ອກີ້ນີ້ ມັນແມ່ນຄວາມຈິງບໍ່? ພວກເຈົ້າໄດ້ເຮັດແບບນັ້ນກັບລູກແທ້ບໍ່? ກໍບໍ່ປານນັ້ນດອກນາຍບ້ານ. ລູກເຮົາມັນດື້ ມັນບໍ່ຟັງຄວາມ ກໍຕ້ອງໄດ້ຕີຫັ້ນແຫຼະ. ພໍ່ແມ່ກໍຕ້ອງໄດ້ສັ່ງສອນເຂົາເດ້. ແມ່ນແລ້ວ, ເປັນລູກກໍຕ້ອງໄດ້ຫາຢູ່ຫາກິນຊ່ອຍພໍ່ແມ່ລະເນາະ. ດຽວໃຫຍ່ມາຊິບໍ່ຮູ້ຫາຢູ່ຫາກິນ. ຮຽນໜັງສືໄປກໍບໍ່ມີຫຍັງດີຂຶ້ນມາດອກ. ຜູ້ຊາຍໃຫຍ່ຂຶ້ນມາກໍຕ້ອງອອກແຮງງານ, ຜູ້ຍິງໃຫຍ່ຂຶ້ນມາກໍຕ້ອງເອົາຜົວໃຫ້ຜົວລ້ຽງແລ້ວກໍແລ້ວ. ພວກນ້ອງສອງຄົນເວົ້າແນວນັ້ນ ມັນບໍ່ຖືກໃດ໋. ພວກເຈົ້າຮູ້ບໍ່ວ່າການກະທຳຂອງພວກເຈົ້າປະຕິບັດຕໍ່ລູກນັ້ນ ມັນບໍ່ຖືກຕ້ອງ ແລະ ບໍ່ເໝາະສົມ. ສະນັ້ນ ຕໍ່ໄປຈະໃຫ້ທະນາຍຄວາມທີ່ຖືກແຕ່ງຕັ້ງໃນການຊ່ວຍເຫຼືອທາງດ້ານກົດໝາຍຄັ້ງນີ້ ເປັນຜູ້ອະທິບາຍໃຫ້ຟັງຕື່ມອີກ. ເຈົ້າ, ຂອບໃຈນາຍບ້ານ. ພວກເຈົ້າຮູ້ບໍ່ວ່າການກະທຳຂອງພວກເຈົ້າທັງສອງຄົນນີ້ ມັນບໍ່ເໝາະສົມເນາະ ໃນການເປັນພໍ່ເປັນແມ່ເນາະ, ພ້ອມທັງເປັນການລະເມີດກົດໝາຍວ່າດ້ວຍການປົກປ້ອງສິດ ແລະ ຜົນປະໂຫຍດຂອງເດັກນຳອີກເນາະ. ສະນັ້ນແລ້ວ ໜ້າທີ່ຂອງຄວາມເປັນພໍ່ເປັນແມ່ທີ່ດີ ຕ້ອງໄດ້ເອົາໃຈໃສ່ ເບິ່ງແຍງລ້ຽງດູລູກຂອງຕົນເອງ, ໃຫ້ຄວາມອົບອຸ່ນ, ໃຫ້ຄວາມຮັກແພງ, ໃຫ້ຄວາມຊ່ວຍເຫຼືອ, ໃຫ້ຄຳປຶກສາເນາະ, ສຶກສາອົບຮົມເຂົາເຈົ້າ ໃຫ້ເຂົາເຈົ້າເປັນເດັກທີ່ດີເນາະ, ເພື່ອພັດທະນາທາງດ້ານຮ່າງກາຍ, ພັດທະນາທາງດ້ານຈິດໃຈ, ພັດທະນາທາງດ້ານແນວຄິດເນາະ, ທາງດ້ານມັນສະໝອງນຳອີກເນາະ. ຖ້າພວກເຈົ້າທັງສອງຄົນຍັງບໍ່ມີຄວາມສາມາດເບິ່ງແຍງລ້ຽງດູລູກຂອງຕົນເອງໄດ້, ທາງພວກເຮົາເນາະ ກໍຈະໄດ້ຊອກຫາວິທີທາງແກ້ໄຂເນາະ ໃນອະນາຄົດ ໃນຂັ້ນຕໍ່ໄປເນາະ. ສະນັ້ນແລະ ຢາກໃຫ້ພວກເຈົ້າທັງສອງໄດ້ມີການປັບປຸງປ່ຽນແປງພຶດຕິກຳທີ່ວ່າເຄີຍເຮັດຜ່ານມານັ້ນເນາະ, ເພື່ອວ່າໃຫ້ເອົາໃຈໃສ່ເບິ່ງແຍງລ້ຽງດູລູກຂອງຕົນເອງໃຫ້ດີກ່ອນເກົ່າ, ໃຫ້ເຂົາເຈົ້າໄດ້ຮຽນໜັງສືຄືກັບເດັກນ້ອຍຄົນອື່ນເນາະ, ເພື່ອວ່າເດັກນ້ອຍໃນມື້ນີ້ຈະເປັນຜູ້ໃຫຍ່ທີ່ດີໃນອະນາຄົດເນາະ. ແມ່ນແລ້ວ, ຄັ້ງນີ້ເປັນການສຶກສາອົບຮົມສອງຜົວເມຍພວກເຈົ້າເດີ້. ຖ້າຫາກຍັງເຫັນພວກເຈົ້າສອງຄົນບໍ່ມີການປ່ຽນແປງຕໍ່ພຶດຕິກຳ ຫຼື ໃຊ້ຄວາມຮຸນແຮງຕໍ່ລູກ, ພວກເຮົາກໍຈະໄດ້ແກ້ໄຂຕາມກົດໝາຍທີ່ກ່ຽວຂ້ອງ. ທັງນີ້ກໍເພື່ອຟື້ນຟູສຸຂະພາບຂອງເດັກ, ການຮຽນໜັງສື ແລະ ການໄດ້ຮັບການພັດທະນາໃນອະນາຄົດ. ແມ່ນຫວາ? ໂດຍ ຕໍ່ໄປຈະບໍ່ເຮັດນິໄສແບບເກົ່າອີກລະ, ຈະຮັກ ແລະ ເອົາໃຈໃສ່ລູກໃຫ້ດີກວ່ານີ້. ໂດຍ ຂ້າພະເຈົ້າກໍຈະປັບປຸງປ່ຽນແປງພຶດຕິກຳຂອງຕົວເອງຄືກັນ. ຖ້າເຫັນດີປ່ຽນແປງແລ້ວ, ຂ້າພະເຈົ້າຈະເຮັດບົດບັນທຶກນີ້ໃຫ້ພວກທ່ານຮັບຊາບ ແລະ ຈະເຊັນບົດບັນທຶກນີ້ໄວ້. ໂດຍ. ລູກເອີຍ, ທີ່ຜ່ານມາພໍ່ແມ່ຂໍໂທດພວກລູກຫຼາຍໆເດີ້ ທີ່ໄດ້ທຸບຕີໃຊ້ແຮງງານພວກລູກ, ບໍ່ໃຫ້ພວກລູກໄດ້ຮຽນໜັງສື, ບໍ່ໄດ້ເອົາໃຈໃສ່ເບິ່ງແຍງພວກລູກຄືກັບພໍ່ແມ່ຄົນອື່ນ. ພໍ່ຂໍໂທດຫຼາຍໆ. ແມ່ກໍຂໍໂທດພວກລູກຄືກັນເດີ້. ສິ່ງທີ່ຜ່ານມາໃຫ້ມັນຜ່ານໄປ, ຕໍ່ໄປພວກເຮົາມາເລີ່ມຕົ້ນໃໝ່ກັນເນາະ. ໂດຍພໍ່. ໂດຍແມ່. ຕໍ່ໄປພໍ່ຊິເຮັດວຽກຫາເງິນເພື່ອໃຫ້ພວກລູກໄດ້ຮຽນໜັງສື. ແມ່ກໍຈະເອົາໃຈໃສ່ເບິ່ງແຍງພວກລູກຄືກັນ ແລະ ຈະເຮັດແນວກິນແຊບໆໃຫ້ລູກກິນທຸກໆມື້ເດີ້. ໂດຍແມ່. ເຢ້!